ສະບາຍດີ ມື້ນີ້ນ້າພານພາມາເບິ່ງບຸນທາດຂອງເມືອງໂພນມີໄຊ ມື້ທຳອິດວ່າເພິ່ນເຮັດຈັ່ງໃດ ເຮັດແບບໃດ. ບັນຍາກາດຫຼັງໆນີ້ ນ້າພານຖ່າຍຄລິບ ຖ່າຍວິດີໂອຕອນເຂົ້າມາໃນງານນີ້ ເອົາໄປລົງເພຈ ແຕ່ວ່າມັນສັນຍານບໍ່ດີ ເປັນໄລຟ໌ສົດ ສັນຍານບໍ່ດີ ກໍເລີຍເຮົາຕ້ອງຕັ້ງໃໝ່ ຄືຖ່າຍວິດີໂອ. ເອົາເປັນວ່າເບິ່ງຮອບໆ ເບິ່ງຮອບໆໃນຫ້າງຂອງບັ້ງໄຟເລີຍວ່າເພິ່ນຈຸດແບບໃດ. ຕອນນີ້ຫ້າງນີ້ມີສີ່ຫ້າງ ຄື ໜຶ່ງ ຫ້າງໂຕນັ້ນ ສອງ ໂຕນີ້ ແລ້ວກະ ສາມ ໂຕນີ້ ສີ່ ໂຕນັ້ນ. ແລ້ວໃຫ້ເບິ່ງວ່າເພິ່ນຈຸດແບບໃດ ເຮັດແບບໃດ. ອັນນີ້ຄືເອົາກັນຈະໆເລີຍ ເອົາແບບສົດໆເລີຍ ຈຶ່ງເອົາໃຫ້ເບິ່ງ. ອັນນີ້ຄືຖ້າບັ້ງໄຟແຕກ ເພິ່ນກໍຈະບໍ່ເປັນຫຍັງ ເພາະວ່າເພິ່ນໄດ້ສັກກາລະບູຊານັບຖືນາງສາມຜິວຢູ່ແລ້ວ ເພິ່ນຈະຄຸ້ມຄອງປົກປັກຮັກສາຜູ້ທີ່ຂຶ້ນໄປຈູດກັບເພິ່ນໄປແນ່ ເຫັນບໍ່? ເມື່ອກີ້ນີ້ແຕກ ແຕກກໍບໍ່ເປັນຫຍັງ. ວ່າປີນີ້ມີຢູ່ນຳກັນສີ່ຫ້າງ ສະອອນພີ່ນ້ອງເອີຍ. ອັນນີ້ຄືສົດໆເລີຍ ເຮົາຈະບໍ່ຕັດຕໍ່ ດຽວນະພານຈະບໍ່ຕັດຕໍ່ໃຫ້ເບິ່ງ ເອົາແບບຍາວໆໄປເລີຍ ເອົາຕາມຕົວຈິງເລີຍ ຕາມທຳມະຊາດເລີຍ. ຕອນມາກໍ ຕອນເຂົ້າມາເມືອງນົງ ລົດຫຼາຍໆເນາະ ມາແຕ່ທາງອື່ນທາງໄກ ມາແຕ່ວຽງ ມາແຕ່ໄທ ແມ່ນຫຍັງມາໝົດ. ແລ້ວວົງດົນຕີນີ້ມີຢູ່ສອງວົງນຳກັນ ຄື ໜຶ່ງ ວົງໂຕນັ້ນ ແລ້ວກະ ສອງ ວົງໂຕຢູ່ທາງທາດພີ້. ອັນນີ້ຄືບັນຍາກາດຂອງທາດນາງສາມຜິວ ທີ່ເພິ່ນໄດ້ເອົາບັ້ງໄຟລຽງໆໄວ້ນີ້. ອັນນີ້ຢູ່ປະມານ 1,000 ກວ່າເຮືອ ແລະ 1,000 ກວ່າບັ້ງ. ດຽວຈັກໜ້ອຍນາພານຈະພາໄປເບິ່ງບັນຍາກາດຮອບໆວ່າເປັນແນວໃດເນາະ. ໄປ ດຽວເດີ ຕິດໄມ ຂໍອະນຸຍາດຕິດໄມກ່ອນ ເພາະວ່າມັນຕ້ອງໄດ້ໃຊ້ໄມ. ອັນນີ້ເປັນບັນຍາກາດຮອບໆຂອງທາດນາງສາມຜິວ ທາງເມືອງໂພນວິໄສ. ນີ້ ຜູ້ທີ່ເພິ່ນໄປສັກກາລະບູຊາ ໄປອັນຈູດບັ້ງໄຟ ເພິ່ນຈະມີພິທີກຳຂອງເພິ່ນແບບນີ້. ແຕ່ລະຄົນມາກໍຈະຕ້ອງໄດ້ບອກວ່າ ເດົາ ເດົາ ເດົາ. ອັນນີ້ຄືຜູ້ທີ່ເພິ່ນຈູດບັ້ງໄຟແຕ່ລະປີ ຈູດບັ້ງໄຟແຕ່ລະປີ ເພິ່ນຈະວ່າແບບນີ້ ຈະໄດ້ເຮັດຄົບ ຈະໄດ້ເຮັດຄົບສີ່ແຈ້ງຂອງທາດນາງສາມຜິວເລີຍ. ຜູ້ທີ່ເພິ່ນຈູດບັ້ງໄຟ ພາພີ່ພານ້ອງໄປເບິ່ງຮອບໆ ທາດ. ເອົາ ຄ່ອຍ ອັນນີ້ແມ່ນຂ້າງໆທາດນາງສາມຜິວນີ້ ຈະເຕັມໄປດ້ວຍບັ້ງໄຟທີ່ພີ່ນ້ອງ ຫຼືວ່າທາງຜູ້ທີ່ເພິ່ນມາປະໄວ້ ຕ້ອງໄດ້ເອົາມາຈູດໃຫ້ຄົບ 3 ປີ. ຜູ້ໜຶ່ງໃຫ້ຄົບ 3 ປີ. ຖ້າຄົບ 3 ປີແລ້ວກໍຈະຂໍພອນໄດ້ຫຍັງກໍໄດ້ເບິດ. ອັນນີ້ຄືນາພານມານີ້ຄືວ່າກໍບໍ່ຄ່ອຍຮູ້ລາຍລະອຽດປານໃດກ່ຽວກັບທາດນາງສາມຜິວໂຕນີ້. ອັນນີ້ແມ່ນທາດນາງສາມຜິວທີ່ຈັດງານບັ້ງໄຟ ແຕ່ລະປີ ແຕ່ລະປີກໍຈະຂຶ້ນກັບທາດໂຕນີ້ນີ້. ມາເບິ່ງບັນຍາກາດຮອບໆກັນດີກວ່າ. ດຽວນາພານຈະພາເບິ່ງເນາະວ່າຮອບໆທາດນາງສາມຜິວນີ້ ຕອນນີ້ບັ້ງໄຟນີ້ຍັງ ໂອ້ ເຫຼືອຫຼາຍ ຍັງປະມານ ຊ່າງວ່າເລີຍ ເປັນ 700 800 ບັ້ງພຸ້ນແຫຼະ. ເພາະວ່າແຕ່ລະສັດທາ ແຕ່ລະສັດທາ ແຕ່ລະປີມັນຈະ ເອົາບັ້ງໄຟນີ້ມາຈູດ. ຕອນນີ້ກໍຍັງຈູດໄປບໍ່ທັນໄດ້ຫຼາຍປານໃດເທື່ອ ຈູດໄປເລື້ອຍໆ. ບັ້ງໜຶ່ງ ຂ້າງໜຶ່ງນີ້ເພິ່ນຈະເອົາຂຶ້ນເທື່ອໜຶ່ງນີ້ສີ່ບັ້ງ ສີ່ບັ້ງຫ້າບັ້ງ. ອັນນີ້ຄືບັນຍາກາດລອບໆທາດນາງສາມກິ້ວ ໂຕທີ່ເພິ່ນສັກກາລະບູຊາ. ໂຕນີ້ແມ່ນເພິ່ນກຳລັງຈູດບັ້ງໄຟ. ອັນນີ້ຄວາມເຊື່ອຄວາມສັດທາຂອງທາດນາງສາມກິ້ວນີ້ ຖ້າຜູ້ໃດຂຶ້ນຈູດ ຖ້າບັ້ງໄຟແຕກກະເພິ່ນຈະປົກປັກຮັກສາຄຸ້ມຄອງ ບໍ່ໃຫ້ມີຄວາມເຈັບຄວາມເປັນຫຍັງ. ຂະໜາດບັ້ງໄຟແຕກໃສ່ແຕ່ນີ້ກໍບໍ່ເປັນຫຍັງ ຕາມນາພານເບິ່ງ ແຕ່ລະປີ ແຕ່ລະປີນີ້ກໍຄືໂຕນີ້ ສອງຂ້າງຂອງຈຸດບັ້ງໄຟກໍບໍ່ແຕກໃສ່ກໍບໍ່ເປັນຫຍັງ ເພາະວ່າເພິ່ນໄດ້ສັກກາລະບູຊາ ເຄົາລົບນັບຖືທາດນາງສາມກິ້ວ. ອັນນີ້ເປັນວິທີຂອງຜູ້ທີ່ເພິ່ນມາກາບມາໄຫວ້ທາດນາງສາມກິ້ວ ເພິ່ນຈະບອກວ່າ ອະນຸຍາດເດີ ເພິ່ນຈະບອກວ່າຊີ້ແບບນີ້. ເພາະວ່າປະຫວັດຄວາມເປັນມາຂອງທາດນາງສາມກິ້ວເພິ່ນ ມັນກະກ່ຽວກັບໂຕນີ້ຢູ່ແລ້ວ. ມາເບິ່ງບັນຍາກາດລອບໆເລີຍ ເບິ່ງທົ່ວໄປໄດ້ຄົນຫຼາຍ ມີທຸກຮ້ານທຸກແບບເລີຍ. ອັນນີ້ແຕ່ລະຊຸມ ແຕ່ລະຊຸມກໍມີທຸກຮູບແບບເລີຍ. ຈາກນັ້ນເຮົາມາເບິ່ງສິ່ງທີ່ເພິ່ນໄດ້ມາສັກກາລະບູຊາກາບໄຫວ້. ອັນນີ້ຄືຈະມີນ້ຳໂຄກ ນ້ຳສົ້ມ ນ້ຳເປົ່າ ແລ້ວກະເງິນ ທູບ ທຽນ ແມ່ນຫຍັງ ເຕັມໝໍ້ ເງິນ ທູບ ທຽນ ແມ່ນຫຍັງ ໄດ້ມາກາບໄຫວ້ທາດນາງສາມກິ້ວ. ປະມານ 3 ໂມງ 4 ໂມງ ກໍຈະໄດ້ມາຫົດມາສົງມາອັນນັ້ນທາດ ແລ້ວກໍຖືວ່າເປັນອັນຈົບພິທີ. ນີ້ ອັນນີ້ຖືວ່າເປັນຮີດຄອງປະເພນີຂອງທາງຊາວເມືອງທົ່ງມີໄຊ ແຂວງໄຊຍະບູລີຂອງພວກເຮົາ. ອັນນີ້ເປັນບັນຍາກາດລອບໆ. ຈາກນັ້ນດຽວຈະໄປເບິ່ງວົງດົນຕີທີ່ເພິ່ນມາເສບມາງານ. ປີທີ່ແລ້ວນີ້ ແຂວງໄຊຍະບູລີນີ້ຕົກຢູ່ ໂອ້ ຫຼາຍ ຫຼາຍຫຼັງ. ສະເພາະເບຍ ກໍຄືຮູ້ກັນວ່າ ທາງແຂວງໄຊຍະບູລີນີ້ອັນດັບໜຶ່ງທີ່ກິນເບຍເກັ່ງທີ່ສຸດ. ຈັກໜ້ອຍດຽວພາໄປເບິ່ງ ຕອນນີ້ເບິ່ງບັນຍາກາດລອບໆໄປກ່ອນ. ບັນຍາກາດລອບໆກໍຈະປະມານນີ້. ອັນນີ້ເປັນລານເບຍ ລານເບຍ. ນະ ພາໄປເບິ່ງກ່ຽວກັບວົງດົນຕີອີກຈັກໜ້ອຍໜຶ່ງ. ດົນຕີຈະຢູ່ທາງຫຼັງຂອງນາທາດ ແລ້ວຫຼັງຈາກໄປເບິ່ງວົງດົນຕີແລ້ວ ເຮົາຈະພາໄປເບິ່ງຫ້າງທີ່ເພິ່ນຈຸດບັ້ງໄຟແບບຍາວໆເລີຍ. ເບິ່ງຫ້າງຈຸດບັ້ງໄຟແບບຍາວໆເລີຍ ເພາະວ່າຕອນນີ້ຄົນກໍຫຼາຍ ສ່ວນຫຼາຍມາຢູ່ລານກາງແຈ້ງນີ້ ມັນແດດແຮງ ກໍເລີຍບໍ່ຄ່ອຍມີຜູ້ມີຄົນອອກມາແຖວນີ້ຫຼາຍ. ອັນນີ້ເປັນສ່ວນໜຶ່ງ ແຕ່ສ່ວນໜຶ່ງຈະກິນຢູ່ໜ້າງານພຸ້ນ. ໄປ ດຽວນາທາດຈະພາໄປເບິ່ງໜ້າງານເລີຍ. ຄັນເຮົາໄປເບິ່ງໜ້າງານນີ້ຕ້ອງໄດ້ເອົາໄມອອກກ່ອນ ເພາະວ່າໄມມັນຕັດສຽງຢູ່ແລ້ວ. ຂໍອະນຸຍາດເດີ. ລົງທຶນໄປໂລດ ໂຄງການນີ້ບໍ່ແມ່ນຂອງເຮົາ ເພິ່ນດ່າ ມັນບໍ່ແມ່ນ ເພິ່ນຝາກໄວ້ ໄດ້ຄືຢືມມາ. ລະແມ່ນວ່າບໍ່ໄດ້ ລະແມ່ນວ່າບໍ່ໄດ້ ຄົນໄດ້ຄົນລະບໍ່ນ້ອຍ ຄົນໄດ້ຄົນລະ ເບິ່ງວ່າຄົນໃດ ຄັນວ່າຄົນມີໝອຍ ຄັນວ່າຄົນມີໄມ້ຄົນຊາຍ ມີເຂົ້າໂພດ ຄົນປວດທ້ອງ ຄົນປວດຄົນໄຫ້ ຄົນມີໄລ ດຽວນາພານຈະພາໄປເຕັ້ນ ຄົນເບິ່ງເຊິ່ງເອີ້ນວ່າຄົນຜູ້ຟ້ອນ ຄົນກະຫອມລະຄົນໝໍລຳແມ່ ຄົນແກ່ໆເອີ້ນວ່າຄົນໝໍແຄນ ຄົນແປນໆເອີ້ນວ່າຄົນກະທາດ ຍາວຂະໜາດເອີ້ນວ່າຄົນເຮືອສວນ ຄົນມັກຄວາມລະເປັນສີແງນໆ ຄັນວ່າຄົນແປນໆ ພັດຄົນລີນຄົນຂາດ ຄົນແມ່ຮ້າງວ່າທາງໃຫຍ່ທາງຍາວ ຄົນແມ່ຮ້າງວ່າທາງໃຫຍ່ທາງຍາວ ຄົນແມ່ບ້ານວ່າທາງຫົກທາງຫ່ຽວ ຄົນແມ່ບ້ານວ່າທາງຫົກທາງຫ່ຽວ ຄົນແມ່ສ່ຽວວ່າທາງໃຫຍ່ທາງຂາວ ຄັນວ່າຄົນຜູ້ສາວວ່າທາງຍາວທາງເຕີງ ທາງເຕີງກະທາງເຕີງທາງເຕີງ ທາງເຕີງກະທາງເຕີງທາງເຕີງ ສີໜ້ານວນຄົນອ້ວນຂອງໃຫຍ່ ກາງເກງໃນຍານ ອັນນີ້ພັນທະນາເລື່ອງຄົນສູງ ອັນນີ້ຄືວົງດົນຕີຂອງດວງພະຈັນ ທອດນ້ຳກ້ອນອະນາໄມ ແຊ່ປາກກະບໍ່ເນົ່າ ແຊ່ເຕົ້າກະບໍ່ເໝັນ ກ້ອນໃດບໍ່ເຢັນບໍ່ໃຊ້ບໍລິການ ບໍ່ໄດ້ຈວດໆກັນໂລດມື້ນີ້. ໂອ້ FC ຈາກທັງບ່າວປົງສະອອນສີ ແລະທັງບ່າວຢູຢີ ຈັກໜ້ອຍດຽວນາພານພາແດນພາເຕັ້ນ ຜູ້ໃດກໍ ແລະເອີຍ ແມ່ອີນາງຫັ້ນມາ ໂອ້ຍ ອອດຊອດແທ້ ຂອບໃຈຈາກທາງທີມງານເຮຍໄອເດຍເດີ. ພຸ້ນລະ ເພິ່ນນັ່ງຢູ່ທາງພຸ້ນ ພີ່ນ້ອງຈາກທາງຈຽງຕີສອງເຮົາ ທຳອິດໃຫ້ເພິ່ນວ່າມາ ບໍ່ເຄີຍມາດອກ ມາປີນີ້ມັນປີຊິມາ ຊິຈອງໄວ້ປະມານບັກ 3 ປີ ເຊັນສັນຍາໄວ້ເລີຍວ່າຊັ້ນ. ຝາກຄວາມຮັກແພງນຳກັນກໍແລ້ວກັນນະ. ຂອບໃຈຈາກທາງບ່າວບຸນຢູ່ ແຊນແນວລາຍການ ເຂົາເອີ້ນວ່າຊີວິດການເດີນທາງ ການທ້າທາຍ ມື້ນີ້ມາຮອດຈອດເຖິງ ໂອ້ຍ ສຸດຍອດ ແມ່ນລະ ບຸນຫຼາຍ ແຕ່ຍາມຝາກຄວາມຮັກຄວາມແພງກັນ.